ສະບາຍດີ ນ້ອງມີຊື່ວ່າລູນີ ເປັນນັກສຶກສາພະຍາບານສາຍກົງປີທີ 1 ນ້ອງຈະມາລ້າງບາດແຜແຫ້ງໃຫ້ຄົນເຈັບທີ່ມີຊື່ວ່ານາງຈິນດາລາ. ສາມ. ສະບາຍດີ. ໂດຍ. ເອື້ອຍມີຊື່ວ່າຈິນດາລາບໍ? ໂດຍ ແມ່ນ. ອັນນັ້ນເອື້ອຍອາຍຸຈັກປີເດ້? 20. ຢູ່ບ້ານໃດ? ເມືອງຄູນ ເມືອງປາກເຊ. ອໍ ອັນນັ້ນນ້ອງມີຊື່ວ່າລູດີ ເປັນນັກສຶກສາພະຍາບານປີ 1 ໄດ້ມາລົງຝຶກ ສະບາຍດີເອື້ອຍ. ໂດຍ. ເອື້ອຍມີຊື່ວ່າຫຍັງແດ່? ຈິນດາລາ. ອາຍຸຈັກປີ? 20. ຢູ່ບ້ານຫຍັງເດ້? ອັນນັ້ນນ້ອງມີຊື່ວ່າລູດີເດີ ເປັນນັກສຶກສາພະຍາບານປີ 1 ມາລົງຝຶກງານໃນພະແນກນີ້ ຈຸດປະສົງແມ່ນຈະມາລ້າງບາດແຜໃຫ້ເອື້ອຍ ຈະແສບໜ້ອຍໜຶ່ງ ບໍ່ໃຫ້ເອື້ອຍຢ້ານຫຼືຕົກໃຈເດີ. ເພື່ອປ້ອງກັນບໍ່ໃຫ້ພະຍາດຕິດເຊື້ອ, ປ້ອງກັນບໍ່ໃຫ້ເຊື້ອພະຍາດເຂົ້າສູ່ບາດແຜ ຫຼື ຜິວໜັງ. ການລ້າງບາດແຜນີ້ຈະຊ່ວຍໃຫ້ບາດແຜກະຕຸ້ນດີຂຶ້ນກວ່າເກົ່າ ແລ້ວກະ ຂໍອະນຸຍາດໄປຈັດສະຖານທີ່ກ່ອນເດີເດີ. ຂໍອະນຸຍາດເດີເອື້ອຍເດີ. ຂໍອະນຸຍາດເດີເອື້ອຍເດີ. ຂໍອະນຸຍາດເດີ ເດີ. ເອົາມາໃໝ່ເດີແມ່. ຂໍອະນຸຍາດເດີ ເດີ. ອັນນັ້ນແລ້ວເດີເອື້ອຍ ມີແຕ່ວ່ານ້ອງໃສ່ສຸຂະສຶກສາ ເອື້ອຍພະຍາຍາມຫຼີກເວັ້ນຂອງເຄັມຂອງດອງເດີ ແລ້ວກະບໍ່ໃຫ້ບາດແຜປຽກ. ໝົດເທົ່ານີ້ເດີ.